ສະບາຍດີທຸກຄົນ, ມື້ນີ້ເຮົາກໍອອກມາພ້ອມກັບບັນຍາກາດຍາມເຊົ້າໆເນາະ. ຍາມເຊົ້າຢູ່ບ້ານນາເດີ ເມືອງອາດສະພອນເນາະນີ້. ເຮົາອອກມານາ ອອກມາຫາຫົດຜັກ ມາເກີເປັດເກີໄກ່ ໄດ້ຫົດໝາກເຜັດເນາະ. ຕື່ນນອນມາແລ້ວເຮົາກະອອກມາ ນີ້ບັນຍາກາດມັນກໍຈະປະມານນີ້ເລີຍເນາະ ຍາມໜາວ. ເຮົາມາເກີເປັດເກີໄກ່ ແລະ ໃຫ້ເບິ່ງບັນຍາກາດເນາະ ນາເຮົາເອງ. ແລ້ວກໍແມ່ນໜອງສາອີ່ພໍ່ເນາະ ໜອງສາອີ່ພໍ່. ຍາມຕອນນີ້ມັນຍາມເດືອນ 1 ເນາະ ເດືອນ 1 ເຮົາກະກ່ຽວເຂົ້າແລ້ວ ແລ້ວເອົາເຂົ້າເຮືອນເລົ້າເຮືອນເຢແລ້ວໝົດແລ້ວເນາະ. ເຮົາກະ ບັນຍາກາດມັນກະຈະເປັນແບບຄືແຫ້ງແລ້ງ. ໂຕນີ້ແມ່ນໜອງສາອີ່ພໍ່ ເພິ່ນໄດ້ອັນນັ້ນໄວ້ເນາະ ຂຸດ ໄດ້ຕັນນ້ຳຮອງເອົາໄວ້. ເຮົາກະໄດ້ປະມານນີ້ ແຕ່ວ່າມັນຈະຕື້ນ. ແຜນເຮົາກໍຢາກເຮັດອັນ ເອົາລົດມາດຸດ ຫຼືວ່າມາຈົກ ຄືຄັນມັນໃຫຍ່ຂຶ້ນ ແລ້ວກໍແບບຢາກປູກຕົ້ນໄມ້ເສີຄັນມັນຫັ້ນນະ ແລ້ວກໍລ້ຽງປາ ແລ້ວກໍໃຫ້ໄດ້ກິນປາຕະຫຼອດແລ້ງຕະຫຼອດຝົນແບບຊີ້ເນາະ ນ້ຳກໍບໍ່ຄືຂາດຫັ້ນນະ. ອັນນີ້ກໍຈັນອີ່ພໍ່ເພິ່ນຊື້ໄວ້ເນາະ ເຮົາມາຢາມ ແຕ່ກໍວ່າບໍ່ມີດອກ ບໍ່ຖືກຊ້ຳ. ບາງເທື່ອກໍຖືກຢູ່ໃດ໋ ແຕ່ປາຄໍ່ ບາງເທື່ອກໍ ປາກໍມີຢູ່ເນາະ ໃນໜອງອີ່ພໍ່ເພິ່ນປ່ອຍໄວ້ເນາະ ອີ່ພໍ່ເພິ່ນປ່ອຍໄວ້ ແຕ່ກໍບໍ່ຄ່ອຍໄດ້ເອົາ. ມັນກໍມີແຕ່ປາປະ ປານິນ ອີ່ຫຍັງທຳມະດາ ແລ້ວກໍມີຢູ່ປາຄໍ່ ປາທຳມະຊາດ ມັນຂຶ້ນມາກໍໄດ້. ອັນນີ້ກໍເປັດເນາະ ອັນນີ້ເອີ້ນວ່າໄກ່ຕອກ ຫຼື ໄກ່ໂງ່ງ ເຮົາກໍບໍ່ຈື່ເດີ ໂຕນີ້ນະ. ເພາະວ່າອີ່ແມ່ເພິ່ນເຄີຍລ້ຽງໄກ່ຕອກໄວ້ເນາະ ແຕ່ລະວ່າລ້ຽງເທື່ອລະກໍມີແຕ່ຕາຍຕະຫຼອດ ເພາະວ່າມັນເຍີແລ້ວກໍໄປຫາກິນຢູ່ປ່າ ແລ້ວບາງເທື່ອກໍໂຕໝາມັນກັດເນາະ ໂຕໝາມັນກັດ ບາງເທື່ອກໍນອນຢູ່ຕົ້ນໄມ້ຢູ່ປ່າພຸ້ນເລີຍ. ມາກໍຫາບໍ່ເຫັນ ມາກິນເຂົ້າ ແຕ່ຍາມມາເກີເຂົ້າແນວນີ້ແຫຼະ ມາອັນນັ້ນນີ້ນະ. ຍາມນີ້ກໍໜາວໆໄດ໋ ຢູ່ບ້ານເຮົານະ ເບິ່ງແມ ຕົ້ນໄມ້ນະ ລົມພັດນະ ໜາວກໍໜາວລົມໄດ໋ ບໍ່ໄດ້ແມ່ນວ່າໜາວອັນນັ້ນໃດ໋ ໜາວແບບນີ້ບໍ່ມັກເລີຍ ຕີນແຕະ. ຕອນນີ້ເຮົາກໍ ນ້ອງສາວກໍມາເກີໄກ່ກ່ອນເນາະ ໄກ່ກໍນີ້ ກໍຫຼາຍຢູ່ ກຳລັງພໍດີປີ້ງພໍດີກິນ. ໂຕນ້ອຍກໍມີ. ອັນເກີໄກ່ເຮົານະ ເອົາຫ້ຳເກີ ເຮົາບໍ່ໄດ້ອັນນັ້ນໄດ໋ ແບບທຳມະຊາດເລີຍ ເອົາຫ້ຳເກີ. ກໍຈະມີຫ້ຳແດ່ ປະສົມເຂົ້າແດ່ ບາງເທື່ອກໍຈະເກີແບບນີ້ເລີຍ. ແຕ່ວ່າກິນມັນແຊບໆໄດ໋ ໄກ່ບ້ານເຮົານະ ໄກ່ທຳມະຊາດບ້ານເຮົານະ. ອັນນີ້ກໍຢູ່ບ້ານນີ້ສ່ວນຫຼາຍກໍ ຄັນວ່າຢູ່ວຽງເນາະ ກໍບໍ່ຄ່ອຍໄດ້ຊື້ກິນໄກ່ ເຖິງຊິເປັນໄກ່ລາດ ແຕ່ກໍຮູ້ສຶກວ່າມັນບໍ່ຄ່ອຍແຊບຄືໄກ່ບ້ານໂຕເອງ ໄກ່ລ້ຽງເອງແບບຊີ້ນະ. ອັນນີ້ກໍແມ່ນໂງ່ຂອງເຂົາເຈົ້າເນາະ ມັນບໍ່ເມືອເຮືອນເລີຍຫັ້ນນະ ຕອນມັນກໍນອນຢູ່ນີ້ ຄືກາງຄືນມາມັນກໍນອນຢູ່ຫັ້ນເລີຍ. ນີ້ ຕອນນີ້ເຮົາກໍມາຫົດໝາກເຜັດ ແຕ່ວ່າຄລິບເຮົາມັນ ຈັກຖ່າຍໄດ້ເລີຍ ມີຈັກອັນນີ້ນີ້ ຖ່າຍໄປ ສະຫຼັບໄປສະຫຼັບມາ ເບັດຕັ້ງກ້ອງ ຕັ້ງກ້ອງບໍ່ຖືກ. ໝາກເຜັດເຮົາກໍປະມານນີ້ ບໍ່ໄດ້ງາມປີນີ້. ອີ່ແມ່ວ່າ ຈັກມັນເປັນແນວ ຫຼືວ່າປຸຫຼາຍເທື່ອໂພດບໍ່ ຢູ່ບ່ອນນີ້ກໍເລີຍວ່າບໍ່ງາມ. ຫຼັງຈາກທີ່ຫົດໝາກເຜັດແລ້ວ ແລ້ວເຮົາກໍອອກໄປ ລົງໄປຂຸດກະປູ ວ່າຈະກິນປົ່ນກະປູ ຢາກກິນປົ່ນກະປູ ແລ້ວກໍພາກັນອອກໄປຂຸດກະປູຢູ່ທົ່ງນາ. ຂຸດກໍບໍ່ໄດ້ນະ ແຕ່ລະປີນີ້ຊ້ຳກະປູໜ້ານັ້ນບໍ່ໄດ້ອຶດ ຂຸດຢູ່ໃສກໍໄດ້. ອັນນີ້ນະ ກະປູກໍຂຸດບໍ່ເລິກກໍບໍ່ມີ ມີແຕ່ໂຕນ້ອຍໆ ມັນບໍ່ເປັນຕາກິນນະ. ກະປູກະດັບເພາະກະປູ ທົ່ງນາກໍຈະແຫ້ງແລ້ງແບບນີ້ເລີຍ. ຖ່າຍຄລິບແນວເລີຍ ເຮົາກໍບໍ່ນັ້ນອີກລະ ສະຫຼັບໄປສະຫຼັບມາເດີ ຕັດຄລິບນີ້. ຄລິບນີ້ກໍປະມານນີ້ເນາະ ອອກໄປເກີໄກ່ ແລ້ວກໍຫົດເບ້ໝາກເຜັດ ຫົດຜັກ. ບາຍບາຍ ໄປກ່ອນ ພົບກັນຄລິບໃໝ່ເດີ້. ລູກພັກໂຮງຮຽນບໍ ປະມານເດືອນ 11 12 ນີ້ແຫຼະ ຜູ້ດຽນ.